ຟາມເຮົານີ້ກໍແມ່ນສ້າງມາໄດ້ປີປາຍ. ປີປາຍເນາະ. ເຈົ້າ ສ້າງປີປາຍແລ້ວ ພວກເຮົາກະກໍ່ສ້າງ ໃຊ້ເວລາກໍ່ສ້າງຢູ່ປະມານ 13 ເດືອນ. 13 ເດືອນ. ເຈົ້າ 13 ເດືອນ. ກ່ອນທີ່ວ່າຈະເປີດເປັນທາງການ 13 ເດືອນແມ່ນບໍ່? ເຈົ້າ 13 ເດືອນ. ແຕ່ວ່າໃນສັດແຕ່ລະຊະນິດນີ້ ອ້າຍນຳເຂົ້າມານີ້ ມີສັດປະເພດໃດແດ່? ໂອ້ ມີຫຼາຍຢູ່. ທັງຫຼາຍ. ເຮົາເລີ່ມຈາກຈຸດນີ້ກ່ອນແມ່ນບໍ່? ເຈົ້າ ຕັ້ງແຕ່ກວາງ ຕັ້ງແຕ່ນົກກະຈອກເທດ ສັດພາຍໃນຕ່າງປະເທດ ຂອງບ້ານເຮົາແດ່. ເຈົ້າ. ເຈົ້າ ອັນນີ້ກໍແມ່ນສະຖານທີ່ນີ້ເປັນຫ້ອງການ. ຫ້ອງການເລີຍ. ເຈົ້າ ຫ້ອງການເປັນຊ່າງ ແລ້ວກໍແຖວນັ້ນຈະເປັນຫ້ອງນ້ຳ ຫ້ອງນ້ຳຍິງ ຫ້ອງນ້ຳຊາຍ. ອຳນວຍຄວາມສະດວກທັງ ເຈົ້າ ທັງຜູ້ຍິງທັງຜູ້ຊາຍ. ອັນນີ້ແມ່ນປະຕູໂຂງເຂົ້າອີກ ຊັ້ນທີສອງນະ ຊັ້ນທີສອງເຂົ້າມາກໍຈະມີຜູ້ສາວງາມໆຕ້ອນຮັບ. ເຈົ້າ. ສະບາຍດີ ສະບາຍດີ. ໂອ້ ຕ້ອນຮັບດີເນາະ. ເຈົ້າ ມານຳມາບັດນີ້. ເຂົ້າມາປຶບນີ້ເນາະ ທ່ານຜູ້ຊົມກໍຈະເຫັນແຜນທີ່. ແຜນທີ່ຄື ເຈົ້າ ຢູ່ໃນສວນເຮົາເລີຍແມ່ນບໍ່? ໃນສວນເຮົາ ເປັນໂຊນໜຶ່ງ ໂຊນໜຶ່ງ ໂຊນສອງແທ້ບໍ່ທັນໄດ້ເປີດທ່ອງທ່ຽວ. ໂອ້ ໃນນີ້ກໍຈະມີຄອກລິງ ຄອກແຂ້ ເຈົ້າ ຄອກແກະ ໂອ້ ມີຫຼາກຫຼາຍກັນເລີຍ. ໂອ້ ມີຮອດງົວ. ເຈົ້າ ມີພິພິທະພັນທະຫານ ພິພິທະພັນລົດເກົ່າ ແລ້ວມີສວນເດັກນ້ອຍຫຼິ້ນ ສວນອາຫານຊີ້ນະ. ເອີ້ນໄດ້ວ່າຄົບວົງຈອນເນາະ. ເຈົ້າ ຕ່າງໆ ເຈົ້າ ຫຼາຍໆ. ອັນນີ້ແມ່ນໂຊນໜຶ່ງ ອັນ 5 ເຮັກຕາ ແລະໂຊນສອງບໍ່ທັນໄດ້ເປີດ ຢູ່ລຸ່ມມັນຕອນນີ້ກຳລັງປູກ. ຍັງຈະສ້າງສາຂາອີກຕື່ມ. ເຈົ້າ ຍັງເປັນໂຊນສອງອີກ. ໂອເຄ ຢາກເຫັນສັດ ຢາກເຫັນສັດລະບາດນີ້. ເຈົ້າ ເຈົ້າ. ນຳມາເລີຍບາດນີ້. ໂອເຄ ໂຕນີ້ນີ້ເນາະ ອັນນີ້ແມ່ນເຮືອນພິດສະຫວົງ ອັນນີ້ນະ ເຮືອນພິດສະຫວົງກໍຄື ເຮືອນພິດສະຫວົງຄືຫຍັງ? ຄືມີແຕ່ປະຕູ ປະຕູມີ ແຕ່ປະຕູ ທາງໃນບໍ່ມີ. ຄືເຮົາວ່າເຮືອນພິດສະຫວົງຊີ້ຫວາ? ເຈົ້າ ເຮືອນພິດສະຫວົງມີແຕ່ປະຕູປ່ອງຢ້ຽມ ປະຕູເຂົ້າ ແຕ່ວ່າບໍ່ມີຫຍັງຢູ່ທາງໃນ. ເຈົ້າ ໃຫ້ຄົນຖ່າຍຮູບກໍເก๋ໆເນາະ. ທາງຍ່າງນີ້ເຮົາກໍຈະເປັນທາງຍ່າງແບບທຳມະຊາດ ທຳມະຊາດ ແບບ ເຈົ້າ ຍ່າງໄດ້ ແບບສະໄຕຟາມເລີຍເນາະ. ເຈົ້າ ສະໄຕຟາມ. ທາງເທິງນີ້ເຮົາເອົາໄມ້ໄຜ່ ໄມ້ໄຜ່ບ້ານເຮົານີ້. ເຈົ້າ ສະແດງວ່າມັນກະກັນແດດກັນຫຍັງໄດ້. ເຈົ້າ ເພາະບໍ່ໃຫ້ຄົນຕາກແດດຫຼາຍ. ໂອ້ ອັນນີ້ແມ່ນສະໄຕອາເມລິກາເລີຍນີ້ ເຮືອນສະໄຕອາເມລິກາ. ບອກເຂົາເຈົ້າເອົານີ້ອອກ. ໂອເຄ ໂອ້ຍ ໂອ້ໂຫ ນົກກະຈອກ ໂຕໃຫຍ່ແທ້. ນົກກະຈອກເທດນີ້ກະມີທັງໝົດຢູ່ຫົກໂຕ. ຫົກໂຕເນາະ. ເຈົ້າ ຫົກໂຕ. ກະອີກໃກ້ໆນີ້ນ້ອງມາສຸດໜ້າຊິໄດ້ກິນໄຂ່ມັນ. ໂອ້ໂທ້ ເຈົ້າ ກິນໂຕມັນບໍ່ໄດ້ຫວາ? ໂອ້ຍ ດຽວມັນຊິຫູຮ້ອນ ດຽວຊິຫູຮ້ອນ. ເຈົ້າ ຂາມັນໃຫຍ່ແບບເອົາປາດແລ້ວໄປປີ້ງອະນະ. ສົງໄສມັນຊິເບິ່ງເຈົ້າເລີຍນີ້. ມັນວ່າຊັ້ນ. ຢ່າ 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 ເວົ້າຫຍອກ ເວົ້າຫຍອກ ເວົ້າຫຍອກ. ບັກຫຼ້າເວົ້າຫຍອກ. ສາມາດມາເຊເຮໂລມັນໄດ້. ເຮີ້ຍ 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 ມາຫຍອກໆມັນໄດ້. ເຮີ້ຍ ເຮີ້ຍ ໂຍ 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 ໂຍ. ໂຍ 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 ໂຍ. ໂອ້ ມັນຢ້ານເຮົາ ມັນຢ້ານເຮົາ ເຮົາວ່າຊິກິນມັນ ມັນຢ້ານເຮົາເດ້. ທຳມະດາມັນຈະມາຕອດຫຼິ້ນເນາະ ແຕ່ວ່າມັນຟັງເຂົ້າໃຈ ສົງໄສມັນຢ້ານ. ຫຼັງຈາກທີ່ວ່ານົກກະຈອກເທດແລ້ວນີ້ ມັນຈະມີ ຕໍ່ໄປມັນຈະມີໂຊນອີກເນາະ. ເຈົ້າ. ຕໍ່ໄປນີ້ຈະເປັນ ອັນນີ້ຈະແມ່ນກ່ຽວຂ້ອງກັບຂາຍອາຫານສັດແດ່ ໃຫ້ເດັກນ້ອຍທາສີ ເພນຕິງ ເຈົ້າ. ໂຊນຂອງນັກທ່ອງທ່ຽວທີ່ວ່າຢາກຈະພັກຜ່ອນ ເຈົ້າ ມາເຮັດ ແບບກິດຈະກຳ. ເຈົ້າ ແບບຊັ້ນນ້ອງໆຫຼານໆກໍຈະເອົາຕຸກກະຕາມາແຕ້ມຮູບ ລະບາຍສີ ຢູ່ນຳກັນເປັນມື້ເປັນມື້ ພໍ່ແມ່ກໍນັ່ງຫຼິ້ນແບບຊັ້ນລະ. ເຈົ້າ ນັ່ງຫຼິ້ນ. ເຫັນ ແກະ ສ່ວນນີ້ຈະເປັນແກະ ໂອ້ ເປັນໂຊນແກະເນາະ. ເຈົ້າ ສ່ວນນີ້ຈະເປັນແກະ. ເຮົາເປັນຫຍັງເຮົາຕ້ອງມັດມັນ ເຮົາບໍ່ມັດມັນໄດ້ບໍ່ ແບບຄືປ່ອຍມັນເປັນອິດສະຫຼະເລີຍ? ໂອ້ ເຈົ້າ ທຳມະດາກະປ່ອຍມັນໄວ້ ແຕ່ມື້ນີ້ນີ້ ມັນຂີ້ດື້ແມ່ນບໍ່ມື້ນີ້? ມື້ນີ້ນີ້ມັນຢ້ານມັນຊິມາອັນໃກ້ນັກທ່ອງທ່ຽວຫຼາຍ. ເຈົ້າ ເຮົາປ້ອງກັນນັກທ່ອງທ່ຽວ. ເຈົ້າ. ສຳລັບອັນ ອ້າຍເປີດໃຫ້ການບໍລິການນີ້ທຸກມື້ເລີຍບໍ່ ຫຼືວ່າເປີດແຕ່ວັນເສົາ ວັນອາທິດ ສຸກ ເສົາ ອາທິດ? ອັງຄານເຖິງວັນອາທິດ. ໂອ້ ອັງຄານເຖິງ ວັນອາທິດ ວັນຈັນເຮົາພັກເນາະ. ອັນນີ້ແມ່ນກະຕ່າຍນະ ກະຕ່າຍນີ້ແມ່ນລູກຫຼານຈັ່ງຊີ້ແຫຼະ ຄືນັກທ່ອງທ່ຽວຊິເຂົ້າມາ ກະຕ່າຍນີ້ສາມາດເອົາ ປະໂຫຍດໄດ້ຫຼາຍຢ່າງເນາະ. ເຮົາມາອຸ້ມມາຫຍັງ ຖ່າຍຮູບຖ່າຍຮອຍໄດ້ ແລ້ວກໍຈຳນວນໜຶ່ງກໍເອົາມ້ຽນຂາຍ ຈັບໄດ້ເນາະ. ເຈົ້າ ໂອ້ ຈຳນວນໜຶ່ງກໍມ້ຽນຂາຍ ຄັນວ່ານັກທ່ອງທ່ຽວຢາກໄດ້ ເຮົາກໍຂາຍໃຫ້ນຳ. ຄືເຮົາເພາະພັນເພື່ອຈຳໜ່າຍພ້ອມ ເຈົ້າ ແລ້ວກໍໃຫ້ ເຈົ້າ ນັກທ່ອງທ່ຽວມາຊົມພ້ອມ. ເຈົ້າ ມັນກໍເກີດທຳມະຊາດຂອງມັນຫັ້ນແຫຼະ. ໂອ້ ແມ່ນໆໆ ເຮົາມີແຕ່ອຳນວຍຄວາມສະດວກໃຫ້ເຂົາເຈົ້າ. ເຫັນວ່າ ເຫັນຢູ່ແຜນທີ່ ເຫັນວ່າມີງູພ້ອມ. ເຈົ້າ ແມ່ນບໍ່? ມີງູພ້ອມ. ງູຢູ່ແຖວນັ້ນ. ຕົວນີ້ກໍຈະແມ່ນສວນປັອບຄອນ. ປັອບຄອນກໍສາມາດຊື້ປັອບຄອນໄດ້ເລີຍ. ຜູ້ສາວຂາຍກໍງາມໆເນາະ. ໂອ້ຍ ທັກທາຍເພິ່ນແດ່. ຕົວນີ້ແມ່ນແທັກຊີ ແທັກຊີໄກ່. ແທັກຊີໄກ່ ໄກ່ຕອກ ເຂົາວ່າໄກ່ຕອກແມ່ນບໍ່? ເຈົ້າ ແທັກຊີເອົາໄກ່ ກາງຄືນມັນກໍຂຶ້ນມານອນຢູ່ນີ້. ຕອນ ການອອກແບບເນາະ ໄອເດຍ ຄັກຫຼາຍໄອເດຍ. ເຈົ້າ ເອົາລົດເປັນຄອກເລີຍ. ເຈົ້າ ແຕ່ສ່ວນນັ້ນກໍແມ່ນແຂ້. ອາທິດໜ້ານີ້ເຮົາກຳລັງອັນນັ້ນຢູ່ ຊິມີແຂ້ນ້ອຍມາໃຫ້ນັກທ່ອງທ່ຽວອຸ້ມນຳ. ຕອນນີ້ອຸ້ມບໍ່ໄດ້ ແຂ້ໃຫຍ່. ມີຈັກໂຕແຂ້ເຮົາ ມີຈັກໂຕ? ແຂ້ຕອນນີ້ມີຫົກໂຕ. ຕອນນີ້ມີຫົກໂຕ. ເຈົ້າ ແຂ້ນ້ຳຈືດເຮົານີ້. ເຈົ້າ ນ້ຳຈືດ. ໂອ້ ເປັນຕາຢ້ານ ໂຕບັກໃຫຍ່ໆເລີຍເວີຍ. ເຈົ້າ ໂຕນີ້ ໂອ້ ໃຫຍ່ໆ ໂອ້ ຄັກໆ. ແຕ່ວ່ານີ້ນະ ອັນນ່າ ຄວາມເລິກຂອງນ້ຳນີ້ນະ ເຮົາອັນໃສ່ຈັກແມັດເລິກຂອງນ້ຳ? ໂອ້ ເລິກນີ້ປະມານ 80 ເຊັນ. 80 ເຊັນ. ເຈົ້າ ເພາະໃຫ້ແຂ້ມັນຂຶ້ນໄດ້ແມ່ນບໍ່? ມັນອາບແດດແລ້ວມັນກໍລົງມາລອຍນ້ຳ. ເຈົ້າ ມັນຂຶ້ນສະບາຍສ່ຳນີ້ນະ. ເວລາທີ່ເຮົາເອົາເກືອ ເອົາອາຫານທີ່ວ່າເກືອມັນ ເອົາຫຍັງເກືອ? ໂຕໄກ່ ໂຕໝູ? ເຮົາມີໄກ່ ເຮົາມີຊີ້ນ ຫຼືວ່າຫົວປາ. ມັນກິນຫຼາຍບໍ່ແຕ່ລະມື້? ຄວາມຈິງນີ້ ແຂ້ນີ້ຈະກິນທຸກໆ 2-3 ມື້ກິນເທື່ອໜຶ່ງນະ. 2-3 ມື້ກິນເທື່ອໜຶ່ງກໍພໍລະ ນັບປານນັ້ນມັນກໍຕຸ້ຍລະນີ້. ສະແດງວ່າຄົນຮັກສານີ້ຕ້ອງເກັ່ງເດ້. ເຈົ້າ ເຈົ້າ. ອີ່ພໍ່ມາຮັກສາ ອີ່ພໍ່ ອີ່ພໍ່ດູແລຫວາ? ບໍ່ແມ່ນນະ ເພິ່ນກໍຈະຊ່ອຍໆເບິ່ງນຳລູກນຳຫຼານ. ມາ ເຈົ້າ ຈຸດໃດຕໍ່ບາດນີ້? ເຫັນກວາງ ເຈົ້າ ເຫັນກວາງ ນີ້ ນີ້ ຈຸດເດັ່ນຂອງງານບໍ່? ເຈົ້າ ກວາງນີ້ ກວາງນີ້ແມ່ນວ່າ ໂຕນີ້ນີ້ຂາຍສາມໜ່ວຍພັນ ສອງໜ່ວຍພັນ. ໂອ້ ເຈົ້າ ສອງໜ່ວຍພັນ ຂາຍນັກ ທ່ອງທ່ຽວເນາະ. ແຕ່ສາມາດ ເຮົາສາມາດໃຫ້ກິນໄດ້ເນາະ. ເຈົ້າ ແຕ່ຈັ່ງຊີ້ ສຳລັບນັກທ່ອງທ່ຽວນີ້ ເຂົາເຈົ້າຈະເອົາປີ້ ເອົາຫາງບັດຫັ້ນ ມາແລກເອົາໂຕນີ້ ມາແລກເອົາຫຍ້ານີ້. ໂຕໃດທີ່ວ່າມັນຂີ້ດື້ ມັນໄດ້ກິນດີໂຕນີ້ນະ. ມັນບໍ່ຂີ້ດື້ ມັນບໍ່ໄດ້ກິນດີ. ເອົາຊັ້ນ ນ້ອງລອງປ້ອນເບິ່ງ. ໄດ້ໆ ລອງປ້ອນ ໄດ້ໆ ເຈົ້າ ໄດ້ໆ ປ້ອນ. ໂອ້ຍ ຕ້ອງເອົາເບື້ອງນີ້. ເອົາທາງນີ້ຫວາ? ເອົາເບື້ອງນີ້ ໂອ້ ປ້ອນໃຫ້ມັນ ນັກທ່ອງທ່ຽວກໍຈະໄດ້ປີ້ໜຶ່ງຈັກຍອດກ່ອນເນາະ? ສອງຍອດ ປີ້ໜຶ່ງສອງຍອດ ແລ້ວເຂົາກໍຈະເກືອກວາງສຳຜັດ. ຈັບໄດ້ເລີຍ ບໍ່ເປັນຫຍັງ. ມັນບໍ່ກັດຫວາ? ບໍ່ ໃຈດີ ໃຈດີ. ມັນກັດມືຂາດ ບໍ່ເລີຍ ບໍ່ກັດ ເພາະກວາງນີ້ຈະບໍ່ມີແຂ້ວເທິງ. ຮະ? ມີແຕ່ແຂ້ວລຸ່ມ. ມີແຕ່ແຂ້ວລຸ່ມ. ມັນຫຍ້ຳຈັ່ງໃດບາດນີ້? ມັນກໍຫຍ້ຳທາງໃນພຸ້ນ ທາງເທິງນີ້ບໍ່ເປັນຫຍັງ. ແຕ່ວ່າທາງນີ້ມັນມີຫວາ? ເຈົ້າ ເດ້ ທາງນີ້ມີ. ແຕ່ວ່າແຂ້ວໜ້ານີ້ບໍ່ມີ. ດຽວນ້ອງອັນເອົາຕື່ມໄປກໍໄດ້. ນັກທ່ອງທ່ຽວກໍຈະເອົາປີ້ຫັ້ນມາແລກເອົາ. ໂອ້ ມາແລກເອົານີ້ບໍ່? ເຈົ້າ. ໂອ້ ດຶງແຮງແທ້. ດຶງແຮງ ຕ້ອງໄດ້ ເຮົາກໍໄດ້ສຳຜັດໃກ້ຊິດເນາະ. ອັນນີ້ເຂົາເອີ້ນວ່າກວາງປ່າ ກວາງມ້າ ຫຼືວ່າກວາງແຊມບ້າ ເປັນພາສາຕ່າງປະເທດເນາະ. ກໍມີຖິ່ນຢູ່ຫຼາຍທົ່ວໂລກ ບ້ານເຮົາກໍມີ ແຕ່ວ່າກວາງປ່າຢູ່ບ້ານເຮົາຢາກ ກວາງນີ້ມີແຕ່ຊະນິດດຽວຫວາ? ກວາງຢູ່ນີ້ມີຊະນິດດຽວ. ໂອ້ ເຮົາເອົາກວາງລຸ້ນນີ້ເປັນກວາງໃຫຍ່ ກວາງພັນ. ອັນນີ້ກໍໄກ່ຕອກ. ໄກ່ຕອກ. ເຈົ້າ ໄກ່ຕອກໃຫຍ່. ເຈົ້າ ອັນນີ້ກໍເປັນພໍ່ພັນແມ່ພັນແລ້ວ. ແຕ່ວ່າງູນີ້ເຮົາອັນນັ້ນບໍ່ ເຮົາເອົາ ມັນໂຕໃຫຍ່ບໍ່? ງູນີ້ກໍໂຕໜຶ່ງ 10 ປາຍໂລລະ ໂຕໜຶ່ງປະມານ 7-8 ໂລ. ເຈົ້າ 7-8 ງູເຫຼືອມ ໂລເລີຍບໍ່? ງູເຫຼືອມ ເປັນງູເຫຼືອມເລີຍເນາະ. ເຈົ້າ. ນີ້ເຮົາກໍຈະມີພວກນີ້ ກວາງນ້ອຍກໍເກີດຢູ່ນີ້ແຫຼະ ກວາງ. ໂອ້ ອັນນີ້ ອັນນີ້ນົກ ເຂົາເອີ້ນນົກແຫຼວ ນົກແຫຼວອະ ນົກແຫຼວ ຫຼືວ່າຄືມັນເຊື້ອສາຍດຽວກັບນົກອິນຊີ. ເອີ ອັນນີ້ ເຈົ້າ ຕົວຜົວຕົວແມ່ຊິຫວາ? ເຈົ້າ ອ່າຮະ ອໍ ມັນມີຄົບວົງຈອນເລີຍເນາະ ນົກ ເລື່ອງນົກເລື່ອງຫຍັງກໍ ເຈົ້າ ມີ ພໍໃຫ້ໄດ້ສຶກສາ. ນະ ເບື້ອງນີ້ຈະມີມ້າ ມ້າຕ່າງປະເທດ ມ້ານຳ ມ້າພື້ນເມືອງນຳ. ໂຕ ອັນນີ້ແມ່ນມ້າ ເຂົາເອີ້ນມ້າແຄະ ມ້າແຄະນີ້ນະ ມ້າແຄະ. ເອີ ສອງໂຕນີ້ມ້າແຄະ. ຄືມ້າແຄະຄືຫຍັງ? ມ້າແຄະແມ່ນມ້າເຕ້ຍ. ອໍ ເຈົ້າ ສະແດງວ່າສູງສ່ຳນີ້ແມ່ນບໍ່? ເຈົ້າ ສູງສ່ຳນີ້ ເປັນພໍ່ເປັນແມ່ລະສອງໂຕນີ້. ໂອ້ ອັນນີ້ແມ່ນມ້າລາດເຮົາ ແຕ່ວ່າກໍຍັງເປັນບ່າວຂຶ້ນໃໝ່ອັນນີ້ນະ. ອອກລູກມານີ້ແຂ້ງຊິເຕ້ຍແມ່ນບໍ່? ເອີ ເຕ້ຍກວ່ານີ້ ແຕ່ວ່າ ສ່ຳກັນ ພໍ່ແມ່ນີ້ສ່ຳນີ້ລະເດ້ແມ່ນບໍ່? ເຈົ້າ. ແຕ່ເປັນຫຍັງ ທຳມະດາເຮົາເຫັນມ້າກິນແຕ່ຫຍ້າ ກິນຫຍັງ ມັນຄືກິນເຂົ້າເປືອກ? ເອີ ມ້າທຳມະດາກິນເຂົ້າເປືອກ. ແມ່ນບໍ່? ເຈົ້າ ມ້າລາດເຮົາຄືກັນ ມ້າລາດກໍກິນເຂົ້າເປືອກ ກິນຮຳ ກິນເຂົ້າເປືອກ ກິນຫຍ້າ ກິນຫຍັງ ກໍມັນໃຫ້ມັນມີຄົບສານອາຫານມັນຮະ. ເຈົ້າ ມັນຕ້ອງການທາດແປ້ງນຳເດ້. ເຈົ້າ.